ສະບາຍດີພີ່ນ້ອງ ສະບາຍດີຕອນທ່ຽງພີ່ນ້ອງເອີຍ ທ່ຽງ 35 ຕອນນີ້ກໍເດີນທາງກາຍຈັງຫວັດ ຈັກຮອດຈັງຫວັດໃດແລ້ວກໍຍັງບໍ່ທັນເບິ່ງພີ່ນ້ອງເອີຍ ເທື່ອຊິຮອດ ກໍຖືວ່າດົນເຕີບ ເໝົາລົດມາພີ່ນ້ອງເອີຍ. ລາຄາເໝົາກໍແພງເຕີບຫັ້ນແຫຼະພີ່ນ້ອງ 6500 ວ່າເຮົາກໍຈຳເປັນຕ້ອງເໝົາ ເພາະວ່າສອງຄົນກໍໄລ່ຄົນລະ 3000 ກວ່າເນາະ ເພາະວ່າຕ້ອງພາອອກໄປ. ກຳລັງເດີນທາງພີ່ນ້ອງເອີຍ ນັ່ງລົດກະບະມາອີກ 100 ກວ່າກິໂລພີ່ນ້ອງເອີຍ 120 ປາຍ. ນ້ອງມອດກໍຫຼັບຕະຫຼອດທາງເລີຍ. ໃກ້ຊິເຂົ້າໂຄລາດແລ້ວລະພີ່ນ້ອງ ໃກ້ຊິຮອດໂຄລາດແລ້ວ. ຂຶ້ນ ອອກມາແຕ່ບ້ານ 6 ໂມງ 6 ໂມງເຊົ້າ 6 ໂມງເຊົ້າກໍເພື່ອຊິໄດ້ລົດ. ອັນນີ້ກໍອາໄສຂີ່ລົດຄົນໃນໝູ່ບ້ານຫັ້ນແຫຼະ ຊ່າງເພິ່ນຂຶ້ນມາສະຫວັນ ແລ້ວກໍເລີຍໄດ້ຂີ່ລົດນຳເພິ່ນ ຂີ່ລົດນຳເພິ່ນຂຶ້ນມາ ຈຶ່ງວ່າໄດ້ມາໄວແດ່. ຖ້າລົດສອງແຖວກໍບໍ່ມາຈັກເທື່ອພີ່ນ້ອງເອີຍ ຈົນເມື່ອຍຖ້າ. ມາຮອດຄ່ຳພີ່ນ້ອງເອີຍ ມື້ນີ້ກໍບໍ່ໄດ້ໄປເຄື່ອນ ບໍ່ໄດ້ເຄື່ອນສົບຊ້ຳ ມື້ນີ້ກໍໄດ້ ມາຮອດຄ່ຳ ອາດຊິເປັນມື້ອື່ນພຸ້ນແຫຼະ ຊິໄດ້ເຄື່ອນ. ໂທ້ ພີ່ນ້ອງ ຈົນໜ້າເຫຼືອງກັບນ້ອງມອດ. ນີ້ບໍ່ເຮືອນລາວ? ບໍ່ແມ່ນດອກ ອັນນີ້ຮ້ານມິນິມາດ ຮ້ານຂາຍ. ໂອ້ ແຕ່ຫຼັງສີຂຽວນະ. ບໍ່ແມ່ນ. ບໍ່ແມ່ນເຮືອນຕິ? ຢູ່ໃນພຸ້ນນະ. ເຮີ້ຍ ສີຂຽວອັນໃດ? ເຫັນລາວຍ່າງໄປ. ເຮົາໄປຊື້ເຄື່ອງຕິ. ເຮົາກໍເລັ່ງມາວ່າເຮົາຊິໃຫ້ມັນຮອດປະມານບ່າຍ 2 ໂມງ ກໍຊິໄດ້ເຊັນ ແລ້ວກໍຊິໄດ້ເຄື່ອນສົບອອກວັດ ແລ້ວກໍໄປສວດອະພິທຳໜຶ່ງຄືນ. ອັນນີ້ພັດມັນບໍ່ເປັນຄືຄິດເນາະ ມັນໄກແຮງ ໄກຈົນວ່ານັ່ງລົດເບິດມື້. ລົດເໝົາເຂົາເຈົ້າກໍພາເລາະຮອບທີບ ຄ່າລົດເໝົານະ 7000 ພີ່ນ້ອງເອີຍ. ສຸດທ້າຍນະ ເຂົາເຈົ້າພາເລາະຮອບທີບ ມັນໄກແຮງອີ່ຫຼີ ຂີ່ລົດ ຈົນວ່າຂີ່ກໍແມ່ນເບິດມື້. ເຈົ້າຂໍ 7000 ວ່າຊັ້ນ 7000 ກໍ 7000 ແຫຼະ ເຮັດແນວໃດໄດ້. ແລ້ວກໍນັ່ງລົດທົວກໍເພື່ອເຮົາຊິມາຮອດ ເພື່ອຊິຮອດເຮົາກໍເມື່ອຍ. ອັນນີ້ກໍຍາວໆ ພໍແຮງແຫຼະ. ບໍ່ມີ ນັ່ງລົດເໝົາເລີຍ ນັ່ງລົດນັ້ນເພຍ ຢາກຫຍັງກໍບໍ່ຢາກເລີຍນະ ບໍ່ໄດ້ກິນຫຍັງເລີຍເນາະ ກິນຂະໜົມປັງຄົນລະກ້ອນ ແລ້ວກໍ ກັບນ້ຳ ກັບນ້ຳ ກໍຍາວເລີຍ ໂອອິຊິກໍບໍ່ໄດ້ເອົາອອກມາຊ້ຳ ເອົາມານຳລົດເລີຍ. ຄັນຜ່ານໄປກໍຊິໄຄແດ່ຢູ່ເນາະ ຊ່ວງນີ້ຍັງມໍລະສຸມແຮງ ຊ່ວງນີ້ ໂອ້ຍ ມໍລະສຸມຢູ່ທາງບ້ານກໍ ເຂົາເຈົ້າກໍແຊວໆ ຢູ່ຫັ້ນແຫຼະ ຈັດງານລ້ຽງຊາວບ້ານຢູ່ທາງເຮືອນພຸ້ນ ແຕ່ວ່າສົບນະຊິເຜົາຢູ່ພີ້ ວັນພຸດອາດຊິເຜົາບໍ່ໄດ້ ກໍຊິເປັນມື້ຮືພຸ້ນແຫຼະ ສວດອະພິທຳໜຶ່ງຄືນ ແລ້ວກໍເປັນມື້ຮື ຄືວັນພະຫັດເຜົາ. ອາດຊິບໍ່ຮອດດອກ ເຮົາກໍຊິນອນຄືນນີ້ ຄືນນີ້ກໍກັບຄືນມື້ອື່ນ ແລ້ວກໍເຜົາມື້ອື່ນ ແລ້ວກໍວ່າຈັ່ງໃດ ຫຼືວ່າຊິໄດ້ນອນອີກຄືນໜຶ່ງບໍ່ ເພື່ອຖ້າອັນກະດູກ ຖ້າກະດູກ ຖ້າອັດຖິ. ໂອ້ ພີ່ນ້ອງເອີຍ ບໍ່ຄິດວ່າມັນຊິເກີດແບບນີ້ ບໍ່ຄິດວ່າຊິເປັນແບບນີ້ແໝ ເຂົ້າອ່ອນເລີຍ. ກໍຂອບຄຸນກຳລັງໃຈເບິດທຸກຄົນຫັ້ນແຫຼະພີ່ນ້ອງເອີຍ. ອັນນີ້ກໍມາຫຼາຍໆຢ່າງແຫຼະ ມາເຄຍເລື່ອງຄ່ານັ້ນຄ່ານີ້ ຄ່າເສຍຄ່າທຸກໆຢ່າງຫັ້ນລະ. ຂອງລາວເພິ່ນຢາກມາຕາຍຢູ່ໄກ ລາວກໍບໍ່ຢາກຢູ່ໃກ້ລູກໃກ້ເມຍ ມາໄກ ໜີມາໄກແຮງ. ໄກຈັ່ງໃດກໍນຳແລ້ວເຮົາເນາະ ຜູ້ເປັນລູກເປັນແນວໃດຊັ້ນ. ມາສອງຄົນກັບມອດ ມອດກໍບໍ່ເຄີຍຂີ່ລົດໄກຈັ່ງຈັກເທື່ອ. ປາດໂທ້ ພີ່ນ້ອງເອີຍ ນັ່ງລົດຢູ່ມຸກດາຫານປະມານ ອອກມາປະມານ 10 ໂມງເນາະ. ແມ່ນ 10 ໂມງ. ມາຮອດນີ້ຄັບ ຢ່າງວ່າໜັກໜ່ວງແຮງເລີຍ. ມາຮອດນີ້ 5 ໂມງ ພີ່ນ້ອງເອີຍ ໄກແຮງອີ່ຫຼີ ແບບວ່າເພື່ອຊິຮອດໄກ ໄກຢູ່ໜ້ອຍ. ຢ່າງໜຶ່ງກໍມາເປັນພາລະເຂົາເຈົ້າຫັ້ນແຫຼະ ເຂົາເຈົ້າ ຈັກຊິວ່າຈັ່ງໃດເຮົາກໍ ພີ່ນ້ອງເອີຍ ພາລະເຂົາເຈົ້າ ຜູ້ມາເຮັດງານໃຫ້ເຂົາເຈົ້າຫັ້ນແຫຼະ ແບບເຂົາເຈົ້າກໍວິ່ງເຕັ້ນ ບໍ່ຈັກເຈົ້ານາຍ ບໍ່ຈັກອີ່ຫຍັງສາລະພັດ ເຂົາເຈົ້າກໍ ເຮົາກໍຈັກຊິເຮັດແນວໃດ. ຄັນວິດຜ່ານພົ້ນຊ່ວງນີ້ໄປກໍຊິໄຄແດ່ຢູ່. ໄປພີ່ນ້ອງເອີຍ ໄປຕໍ່. ກໍຂອບຄຸນເດີ ເງິນຝາກ ສຳລັບຝາກມາຊ່ອຍເນາະ ຊິເບິດເທົ່າໃດກໍລໍເບິ່ງນຳກັນຫັ້ນແຫຼະ ວ່າເຮົາຊິເບິດເທົ່າໃດ ຊິເບິດຈັກໝື່ນ ຊິເບິດເທົ່າໃດກໍ ມັນໄດ້ເກີດຂຶ້ນແລ້ວເດ້ ເຮົາກໍຈຳເປັນຕ້ອງເຮັດຕ້ອງທຳ ໄກເທົ່າໃດກໍນຳ. ບໍ່ເຄີຍເດີນທາງມາໄກປານນີ້ຈັກເທື່ອ ພີ່ນ້ອງເອີຍ ນັ່ງລົດຈົນເຫງົາ. ອັນນີ້ຊິມີແຕ່ສວນມັນສວນຫຍັງຫັ້ນແຫຼະ. ເພິ່ນກໍພາຊິງເມືອໄຮ່ເພິ່ນພຸ້ນແຫຼະ ເມືອໄຮ່ເມືອສວນເພິ່ນ. ມື້ອື່ນເຊົ້າພຸ້ນແຫຼະ ຊິໄດ້ໄປເຊັນລົງບັນທຶກປະຈຳວັນຢູ່ໂຮງພັກ ເອົາໄວ້ເຊັນຮັບສົບ. ອອກມາຢູ່ວັດ ພີ່ນ້ອງເອີຍ ແລ້ວເພິ່ນຕຽມແລ້ວແຫຼະ ບ່ອງຊິເຜົານະ ຕຽມຫາແມ່ຄົວອີ່ຫຍັງຮຽບຮ້ອຍແລ້ວ. ຍັງເຫຼືອແຕ່ເອົາສົບອອກມາບໍ່ທັນໄດ້ ເພາະວ່າຕ້ອງລໍໃຫ້ລູກໄປເຊັນຮັບເອົາ ຈຶ່ງຈະເອົາອອກມາໄດ້. ວຸ່ນວາຍເລີຍ ເຂົາເຈົ້າກໍໄດ້ ວຸ່ນວາຍເລີຍ. ຢູ່ໄກອີ່ຫຼີ ໄກຈາກຕົວເມືອງໃຫຍ່ຫຼາຍກິໂລ. ບໍ່ແມ່ນຊ່ວງກຸງເທບເນາະ. ເກືອບຮອດໄດ໋ນີ້. ເກືອບຮອດບໍ່? ຍັງບໍ່ໄກປານໃດກໍຮອດກຸງເທບ ເກືອບຮອດກຸງເທບ. ອີ່ຫຼີເດ້ ໄກຈາກຕົວເມືອງເທົ່າໃດກິໂລ. ຍັງບໍ່ທັນໄດ້ໄປຫາ ບໍ່ທັນໄດ້ໄປເຫັນຊ້ຳ ຄ່ຳແລ້ວ ໝໍບໍ່ໃຫ້ອັນນັ້ນແລ້ວ ຄ່ຳແລ້ວ 4 ໂມງເພິ່ນກະບໍ່ໃຫ້ເອົາອອກມາແລ້ວ. ຕ້ອງໄດ້ພັກຊະກ່ອນ ມື້ອື່ນຈຶ່ງມາເລີ່ມໃໝ່ອີກ. 5 ໂມງແລ້ວເດ້. ຂຶ້ນໂນນ ຂຶ້ນໂນນອີກ ໄກອີ່ຫຼີ. ໄປນອນ ໄປນອນນະ. ໂອ້ ຈັກຊິນອນໃສເລີຍ. ໄປນອນໝ່ອງໃດນະ. ຈັ່ງວ່າ ເບິ່ງໄປ.